ຕົ້ມດົນແລ້ວ ຈັກເປື່ອຍບໍ່ເປື່ອຍ ໄກ່ບ້ານກໍໄດ້. ໄກ່ນ້ອຍຢູ່ ແຕ່ວ່າບາງເທື່ອມັນອາດຈະນ້ອຍເຖົ້າ. ຢ່າເວົ້ານະ ເຖົ້ານີ້ ຄຳວ່າເຖົ້າ ພູດເບົາໆກໍເຈັບ. ບໍ່ໄດ້ວ່າໃຫ້ໃຜເນາະ ວ່າໃຫ້ໄກ່. ສະບາຍດີພີ່ນ້ອງ ຢູ່ກັບຊ່ອງກິນແທ້ໄປກັບສາວລາວ. ແກງໄກ່ ໄກ່ບ້ານເດີພີ່ນ້ອງເດີ. ນີ້ໜໍ່ໄມ້ສົ້ມເປັນແລ້ວເດ້ນີ້ ເຮັດເອງນະ ແຊບ ເຮັດເອງນະ. ຮອດແຕ່ບໍ່ເຄັມ ເຄັມໜ້ອຍດຽວ ສາວພຽວຊິມ ສົ້ມຮຽບຮ້ອຍ ບໍ່ຍາກ ສອງມື້ກະສົ້ມແລ້ວພີ່ນ້ອງ. ອາກາດຮ້ອນຊ່ວງນີ້ເປັນໄວ ນີ້ ຊິໄດ້ໄປຫາມາເຮັດໄວ້ຢູ່ດອກ. ມີຄົນວ່າ ເອື້ອຍເອົາມາໃຫ້ຍາມໃດເຄັມນຳຫັ້ນລະ. ສາວພຽວກໍບໍ່ຄ່ອຍຢາກກິນປານໃດ ເປັນຄົນທີ່ມັກກິນໜໍ່ໄມ້ສົ້ມຢູ່ແລ້ວ ແຕ່ວ່າເຄັມຫຼາຍກໍ ໂອ້ ບໍ່ໄຫວເດີ ເຮັດກິນເອງເອົາ. ສາວພຽວເຮັດບໍ່ເຄັມໄງ ກະເພິ່ນວ່າ ກໍຄືວ່າລະ ເຮັດເຄັມມັນກໍຕ້ອງເກັບໄວ້ໄດ້ດົນ ໄດ້ຫຼາຍປີ ແຕ່ວ່າມັນເຄັມໂພດເດ້. ໄກ່ນີ້ກະຊິເອົາເຄິ່ງໂຕເນາະ ເຄິ່ງໜຶ່ງເອົາໄວ້ກິນ ມັນເຮັດເບິດມັນຊິຫຼາຍໂພດ. ດຽວເຮົາຟັກເອົາໄປລ້າງ ແລ້ວເອົາໄປຂົ້ວກ່ອນເນາະ. ຕຳເຄື່ອງ ເອົາໄປຂົ້ວເນາະ ບັດນີ້ໃສ່ເກືອ. ໄຟຮ້ອນແທ້ເດ້ ມື້ໃດກໍໄດ້ ຮ້ອນຕັບແຕກຕັບໄໝ້ ໂພດແທ້. ໜັກກໍແມ່ນຊ່ວງອັນເດືອນ 3 ເດືອນ 4 ເອົາໂລດ ຮ້ອນແທ້. ປາກົດການເອລນີໂຍ ຊຸບເປີເອລນີໂຍ ມັນເລີຍຮ້ອນໜັກປີນີ້. ໂອ້ ເກີດຂຶ້ນພາຍໃນຊ່ວງ 75 ປີ. ໄຂ່ໝາກເຜັດ ໄກ່ລົງໄປ ຂົ້ວກ່ອນ ໃສ່ປາແດກ ແປ້ງນົວ ເກືອໜ້ອຍໜຶ່ງ ຂົ້ວນຳບັດນີ້. ຂົ້ວໃຫ້ມັນຫອມໆກ່ອນເນາະພີ່ນ້ອງເນາະ ໃສ່ນ້ຳແກງ. ພີ່ນ້ອງໃສ່ນ້ຳແກງເອົາ ເພື່ອແບບໄກ່ເປື່ອຍກ່ອນ ປິດຝາ. ສົ້ມ ຂ້ອຍເຮັດເອງ. ຂາວງາມຄັກຈິງ. ສົ້ມຂະໜາດ ຄວາມເຜັດນີ້ບໍ່ມີ ມີແຕ່ຄວາມສົ້ມນະ. ມັນນີ້ແມ່ນມາຈາກແມ່ນ ແມ່ນວ່າອັນລ້າງຈັກສາມສີ່ເທື່ອກໍຍັງເຄັມ. ມີຄົນບອກວ່າ ລ້າງມື້ນັ້ນມັນກໍຈືດດອກ. ໂອ້ຍ ມັນບໍ່ມີວັນຈືດດອກ. ຂ້ອຍນີ້ກິນໜໍ່ໄມ້ສົ້ມມາ ມັນໝົດຈັກໄຫແລ້ວ ມັນບໍ່ມີວັນຈືດ. ເຄັມຄືເກົ່າ ລ້າງແນວໃດກໍເຄັມຄືເກົ່າ. ເພາະວ່າຫຍັງ ເກືອມັນຊຶມເຂົ້າໄປໃນເນື້ອເນາະ ມັນຊິໄປຈືດໄດ້ຈັ່ງໃດ? ຊະເນາະ ພໍ່ແມ່ເພິ່ນພາເຮັດ ເພິ່ນກະຊິແກງໜໍ່ໄມ້ສົ້ມກໍຕ້ອງເອົາໄປລ້າງກ່ອນ ກະຈັດຄວາມເຄັມອອກແດ່. ຖ້າມັນສົ້ມຫຼາຍກໍຕ້ອງລ້າງໃຫ້ຄວາມສົ້ມມັນອອກແດ່. ຖ້າມັນ ແມ່ນຫຍັງກໍ ຖ້າເຮົາລ້າງມັນ ມັນບໍ່ມີວັນຈືດແນ່ນອນ ມັນກໍແຄ່ລົດລົງ ຄວາມເຄັມລົດລົງ ແລ້ວກໍຄວາມສົ້ມລົດລົງຈາກເດີມ ແຕ່ວ່າກໍຍັງມີຄວາມສົ້ມ ມີຄວາມເຄັມຢູ່ຄືເກົ່າ. ມັນບໍ່ມີວັນວ່າຊິຈືດໄປເລີຍນະ ບໍ່ມີ. ກໍຄືພໍ່ແມ່ເຂົາເຮັດ ແມ່ລາວເຮັດກິນນະ ລາວຈະລ້າງຄູ່ເທື່ອໄງ. ເຮົາກໍເຫັນພໍ່ແມ່ເຮັດອັນແບບນີ້ກໍເຂົາລ້າງ ລາວລ້າງຕະຫຼອດ ເຮົາກໍຈຳເພິ່ນມາກໍແບບນີ້ໃສ່ເຮືອນສະພຽວ. ແຕ່ວ່າບາງຄົນເພິ່ນເຮັດເພິ່ນກໍບໍ່ລ້າງເລີຍເດ້ ຕັກໃສ່ໝໍ້ເລີຍກໍມີ ກໍແລ້ວແຕ່ອັນນັ້ນນະ. ແຕ່ສຳລັບສະພຽວວ່າມັນຈະສົ້ມເກີນໄປ ແລ້ວມັນຈະເຄັມໂພດ. ແຕ່ສະພຽວເຮັດມັນບໍ່ເຄັມເນາະ ໜໍ່ໄມ້ສົ້ມສະພຽວນະ ມີແຕ່ສົ້ມ. ກະສະພຽວກໍໄປລ້າງຄືເກົ່າເນາະ ສູດສະພຽວທີ່ເຄີຍລ້າງ ລ້າງມັນກໍບໍ່ຈືດດອກ. ໄປ ພີ່ນ້ອງ ເຮົາເອົາໜໍ່ໄມ້ສົ້ມລົງໝໍ້ເລີຍເນາະ. ງ່າຍໂພດບໍ່ໜໍ່ໄມ້ສົ້ມ ມັກກິນໜໍ່ໄມ້ສົ້ມເດ້ຊັ້ນ. ແກງໃສ່ປາຄໍ່ເດ້ພີ່ນ້ອງເນາະ ໃສ່ເບັດໄດ້ນີ້ ແຊບເລີຍນີ້. ມັນບໍ່ມີນ້ຳໃສ່ເບັດເລີຍ ບໍ່ໄດ້ກິນປາຄໍ່ເລີຍ ກິນໄກ່ແທນ. ນັ່ງລົງແມ່ປ້າຂາວ. ຜັກອີ່ຕູ່ຊິກິນຕິ? ກິນຜັກອີ່ຕູ່ນີ້ບໍ? ເອົາເຂົ້າໃຫ້ກັບອາຫານ ມັນເບື່ອອາຫານກໍບໍ່ຈັກເນາະ ມັນກິນອາຫານເມັດເດ້ ເບື່ອອາຫານເມັດ ໃຫ້ກິນໄກ່ໄດ້ບັດນີ້. ເອີ ແລ້ວຈັ່ງກິນດອກ ມັນສຸກກ່ອນ. ແກງເຜັດເດ້ລະ ຊິກິນຢູ່ບໍ? ຫຶ? ຢາກກິນໄກ່ ບໍ່ຢາກກິນອາຫານລະ ເບື່ອອາຫານເມັດ. ພາກັນປ່ວຍເນາະ ສອງສາມມື້ຫຼັງນີ້ ຈັກເປັນຫຍັງ ມັນກໍບໍ່ໄດ້ປ່ວຍດອກ ມັນເບື່ອອາຫານ ມັນລະບໍ່ກິນ ກິນອາຫານ. ແມວກໍໄດ້ ໂອ້ຍ ຫຍັບໄປ ຫຍັບໄປ. ເອີ ລາວຈະກິນ. ມາພີ່ນ້ອງ ໃສ່ອັນຜັກອີ່ຕູ່ ຕົ້ມດົນແລ້ວ ຈັກເປື່ອຍບໍ່ເປື່ອຍ ໄກ່ບ້ານກໍໄດ້ ໄກ່ນ້ອຍຢູ່ ແຕ່ວ່າບາງເທື່ອມັນອາດຈະນ້ອຍເຖົ້າ ຢ່າເວົ້ານະ ເຖົ້ານີ້ ຄຳວ່າເຖົ້າ ພູດເບົາໆກໍເຈັບ. ບໍ່ໄດ້ໝາຍໃຜເນາະ ວ່າໃຫ້ໄກ່. ຫອມແທ້ເດ້ພີ່ນ້ອງເອີຍ. ພີ່ນ້ອງ ຕັກໄດ້ບັດນີ້ ພ້ອມເສີບໄດ້ບັດນີ້. ມາເດີພີ່ນ້ອງ ກິນເຂົ້າ ແກງໄກ່ໃສ່ໜໍ່ໄມ້ສົ້ມ ເຮັດກິນເອງນີ້ ວ້າຍ ແຊບຫຼາຍ. ມີໃຜຍ້ອງກໍຍ້ອງເອົາໂລດ ມັນເປັນຫຍັງ? ມັນບໍ່ເຄັມ ມັນລະແຊບແທ້. ຊິເບິດລະ ເຮັດໄດ້ກະປຸກນ້ອຍດຽວເນາະ ໄປຫາມາເຮັດໄວ້ຢູ່. ແຕ່ວ່າໜໍ່ໄມ້ກໍບໍ່ຄ່ອຍອອກດີໃດ໋ພີ່ນ້ອງ ປີນີ້ນະ ຝົນມັນບໍ່ຕົກ ຝົນບໍ່ຄ່ອຍຕົກ ປ່າໜໍ່ໄມ້ກໍແຫ້ງຢູ່ ມັນແລ້ງຫຼາຍ. ປີກາຍນີ້ພັດຕົກດີຈົນຖ້ວມ ປີນີ້ ນີ້ແຫຼະພີ່ນ້ອງເອີຍ ມັນບໍ່ຄືເກົ່າແລ້ວ ມັນເສຍສົມດຸນໄປເບິດລະ. ແຊບແທ້ ແຊບຄັກບັດນີ້ ເນາະ ຫາມາໄວ້ ເອັດໄວ້ຫຼາຍໆ ມັນຈັ່ງກິນແລ້ວສະບາຍໃຈ ມັນບໍ່ເຄັມ. ມາເດີພີ່ນ້ອງ ກິນເຂົ້ານຳກັນເນາະ ຊວນກິນເຂົ້າພັດປິດຕິບເຂົ້າ. ມາເດີ ຝັ່ງລາວ ຝັ່ງໄທ ຕ່າງປະເທດ. ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃນຄລິບໜ້າ. ສະບາຍດີ.